ມາເດີ ມາຊົມສຽງຂັບ ສຽງແຄນຈາກພໍ່ເຖົ້າຄຳກອນ ແລະ ພໍ່ເຖົ້າອ່ອນໃສ ອ່ອນສີເນາະ ພໍ່ເຖົ້າອ່ອນສີ ພໍ່ເຖົ້າອ່ອນສີ ສານຕິບເຂົ້າ. ງາມ ຂີ້ຮ້າຍຢູ່ ກິນເຂົ້າກໍບໍ່ງາມ ຂີ້ຮ້າຍຢູ່. ຫຼາຍຍົນຊານເດີ ກ່ອມສາວນອນ. ມາ ບາດນີ້ມາປ່ຽນຄີ ປ່ຽນຄອດ ບາດນີ້ປ່ຽນໃຫ້ທາງອັນພໍ່ເຖົ້າອ່ອນສີເປັນຄົນບັນເລງສຽງແຄນ ປະສົມປະສານນີ້ແຫຼະເນາະ. ໄປເລີຍ. ເປົ່າເປັນທັງສອງເດີ ລ້ວນແລ້ວແຕ່ແມ່ນໝໍແຄນໝົດທັງສອງ. ເປົ່າເລີຍ. ໂອ້ ມີສຽງຈັດຈ້ານນີ້ ຄັກແທ້. ເປັນຈັ່ງໃດ ມ່ວນບໍ່ທ່ານຜູ້ຊົມ? ສຽງຂັບ ສຽງແຄນຈາກພໍ່ເຖົ້າອ່ອນສີ ບ້ານ ບ້ານໂພນສີ ໂພນສີ ເມືອງຄຳເກີດ ແຂວງບໍລິຄຳໄຊ ບ້ານທົ່ງແສນ ຄຸ້ມໂພນສີ ບ້ານທົ່ງແສນ ຄຸ້ມໂພນສີ ເປັນ ເຂົາວ່າຕາແສງເນາະ ແມ່ນ ຕາແສງທົ່ງແສນເນາະ ແມ່ນ ແຕ່ອັນນີ້ຄຸ້ມທົ່ງ ຄຸ້ມໂພນສີ ຕາແສງແສນອຸດົມ ຕາແສງແສນອຸດົມວ່ານີ້ ໂອ້ ມື້ນີ້ສອງຄົນໄດ້ມາພົບກັນ ໝໍແຄນສອງຄົນນີ້ ໝໍແຄນຄຳກ້ອນ ແລະ ໝໍແຄນອ່ອນສີ ຢູ່ທີ່ກະທ່ອມນ້ອຍ ເພິ່ນສານເອງເດ້ນີ້ນະທ່ານຜູ້ຊົມ ບໍ່ວ່າຈະເປັນກະຕິບ ຕິບເຂົ້າ ແລ້ວກະເຄິ່ງ ມີຫຍັງເປັນໝົດນະນີ້ນະ ອັນນີ້ ອັນຮວດ ຫິມໄຫ ຫິມໄຫອີກນີ້ນະ ປ້າ ແລະ ພິເສດ ອັນນີ້ກຳລັງສານນີ້ນະທ່ານຜູ້ຊົມ ອີກປະມານຈັກມື້ນີ້ແລ້ວນີ້? ມື້ອື່ນ ຊົ່ວໂມງໜຶ່ງກໍແລ້ວ ອາຈານ ຊົ່ວໂມງໜຶ່ງກໍແລ້ວ ເພິ່ນວ່າ ນອກຈາກເພິ່ນເປັນໝໍແຄນດັງແລ້ວ ເພິ່ນຍັງມີຄວາມສາມາດໃນການຈັກສານຕິບເຂົ້າອີກ ໂອ້ຍ ມີພອນສະຫວັນຫຼາຍ ເຖົ້າອ່ອນສີ ບ້ານໂພນສີ ເມືອງຄຳເກີດ ແຂວງບໍລິຄຳໄຊ ສປປ ລາວ ເດີທ່ານຜູ້ຊົມ ພົບກັນໃນຄລິບໜ້າເດີ ບາຍບາຍ ບາຍບາຍ.